ນີ້ເຂົາຖ້ຳ ເຫັນບໍ່? ບັນດາໄຫຫີນແມ່ນລ້ຽງກະແຈກກະຈາຍ ຢູ່ອ້ອມຮອບບໍລິເວນຖ້ຳ ເຊິ່ງມີປ່ອງແປວເຈາະທະລຸໂດຍສີມືຂອງມະນຸດສອງຮູ ຮູຢູ່ເທິງເພດານຖ້ຳໃນຊຸມປີ 1930 ແລະ ເວລາທີ່ນາງໂກລານີ ນັກຄົ້ນຄວ້າຊາວຝຣັ່ງ ໄດ້ທຳການສຶກສາວິໄຈຢູ່ໃນຖ້ຳນັ້ນ ຈຶ່ງພົບຊິ້ນສ່ວນຕ່າງໆ ເປັນໂລຫະ ເປັນເຄື່ອງປັ້ນດິນເຜົາ ເຄື່ອງມື ຫີນ ກະດູກ. ນາງໄດ້ສັນນິຖານວ່າຖ້ຳແຫ່ງນີ້ອາດຈະຖືກນຳມາໃຊ້ເປັນບ່ອນຝັງສົບ ບ່ອນເຜົາສົບ. ຮູເທິງເພດານອາດແມ່ນປ່ອງຄວັນໄຟ. ຖ້ຳແຫ່ງນີ້ກາຍເປັນບ່ອນລີ້ຊ່ອນສຳລັບຜູ້ຄຸ້ມກັນທົ່ງໄຫຫີນ ໃນລະຫວ່າງສົງຄາມອິນໂດຈີນຄັ້ງທີສອງ. ທົ່ງໄຫຫີນໜຶ່ງກາຍເປັນສະໝໍລະພູມຫຼາຍຄັ້ງ ແລະ ຂຸມລະເບີດຂະໜາດໃຫຍ່ ທີ່ແຜ່ກະຈາຍຢູ່ໃນຮອບໆຖ້ຳ. ນີ້ຄືຂຸມລະເບີດນີ້ ບໍ່ກໍໝາຍຂຸມລະເບີດນີ້ກໍປາກຖ້ຳ. ເຂົ້າໄປເບິ່ງຖ້ຳນຳກັນ. ເຂົ້າມາໃນຖ້ຳນີ້ກໍເຢັນດີເດ້ ມີນ້ຳຍ້ອຍ. ນີ້ ອາຈານວິເພິ່ນກຳລັງໄປພິສູດ. ກໍມີແປວ ແປວປ່ອງຟ້າ. ນີ້ກໍມີພະທີ່ເພິ່ນມາສັກກາລະບູຊາເນາະ. ມີສອງປ່ອງເລີຍ ແຕ່ວ່າກໍເຢັນດີເນາະ.